ໄຟປ່າບໍ່ໄດ້ເກີດຈາກການໄມ້ສີກັນລຸກເປັນໄຟດອກ, ມັນເກີດຈາກຄົນຈູດໂດຍສະເພາະເລີຍ. ຈາກທີ່ເຄີຍໄປຫາໜໍ່ເຂດໄກໆ ກັບບໍ່ມີແລ້ວ, ຈາກທີ່ເຄີຍໄປເກັບຜັກຢູ່ໃນເຂດໄກໆ ກັບບໍ່ມີແລ້ວ. ມັນເລີ່ມໜ້ອຍລົງ ໜ້ອຍລົງ ຈົນບໍ່ເຫຼືອຫຍັງ ແລ້ວມັນເລີຍເປັນພາບທີ່ແບບວ່າ ກະເຮັດໃຫ້ເຮົາຫົດຫູ່ແດ່. ເຄີຍເຈີເຫດການທີ່ແບບຕໍ່ໜ້າຕໍ່ຕາເລີຍ, ຍ່າງນຳກັນ ຖິ້ມຕໍ່ໜ້າເຮົາເລີຍ. ນີ້ຍ່າງໄປ ເຮົາຢູ່ທາງຫຼັງຊີ້ນະ, ເຮົາເອີ້ນໃສ່ບໍ່ທັນແລ້ວ ເຂົາເຈົ້າແລ່ນໄປແລ້ວ. ແລ້ວເຮົາເຫັນແຄ່ແບບນັ້ນ ຮູ້ວ່າເຮັດຈັ່ງໃດ ເຮົາກໍຕ້ອງໄດ້ເກັບໃຫ້ເຂົາເຈົ້າແທນ. ຄັນເອົາໄປປຽບທຽບແທ້ນະ ບ້ານເຮົາງາມກວ່າຕ່າງປະເທດດ້ວຍຊ້ຳ. ບ້ານເຮົານີ້ຈຸດແຂງກໍຄືເລື່ອງຂອງທຳມະຊາດນີ້ກໍຄືທີໜຶ່ງຢູ່ແລ້ວ. ໜຶ່ງ ມັນມີອາກາດທີ່ສົດ, ສອງ ມັນມີທຳມະຊາດ, ມັນມີນົກ, ມີສັດ, ມີຕົ້ນໄມ້, ມີແບບຄວາມງຽບສະຫງົບທີ່ມັນກະທົບກັບເຮົາແບບ ຟ້າເຫຼືອງ ຈົນບໍ່ເຫັນຄວາມງາມ, ຈົນບໍ່ມີຫຍັງເອີ້ນວ່າງາມເລີຍຢູ່ເມືອງຫຼວງ. ເຮົາເອງໃນນາມເປັນມະນຸດຄົນໜຶ່ງນະ ຈົນຍັງຕົກໃຈວ່າມັນປ່ຽນໄດ້ຂະໜາດນີ້ເລີຍຫວາ. ໃຊ້ນ້ຳ ຫຼື ໃຊ້ອີ່ຫຍັງ ມັນກໍລ້ວນແລ້ວແຕ່ມາຈາກປ່າຫັ້ນໝົດແຫຼະ. ຈາກທີ່ເຄີຍໄປຫາປາໃນຫ້ວຍນ້ຳທີ່ຢູ່ຕາມຄິມບ້ານຫັ້ນນະ ບໍ່ມີລະ, ປັດຈຸບັນມັນໜ້ອຍຫຼາຍລະ. ສະຖານທີ່ທີ່ເຮົາເຄີຍໄປເນາະ ແຕ່ລະປີມັນກໍຊິປ່ຽນແປງຢູ່ແລ້ວ, ໂດຍສະເພາະແມ່ນເລື່ອງຂອງຕົ້ນໄມ້ທີ່ເຮົາຄິດວ່າມັນເລີ່ມໜ້ອຍລົງ. ເພາະແຕ່ເກົ່ານີ້ເວລາເຮົາຖ່າຍຮູບໄປນີ້ ມັນຈະເປັນຕົ້ນໄມ້ຕຶບໝົດເລີຍ ແບບເປັນຕົ້ນແປກທີ່ວ່າຄ່ອນຂ້າງຈະສວຍງາມເນາະ, ແຕ່ປັດຈຸບັນນີ້ກໍຄືວ່າບໍ່ມີໃຫ້ເບິ່ງລະ. ຄົນໃດທີ່ແບບເຂົ້າປ່າຫຍັງຊີ້ນະ ພະຍາຍາມແບບທີ່ສຸດຄືຫ້າມຖິ້ມຂີ້ເຫຍື້ອຊະຊາຍ. ມັນຕ້ອງແບບປູກຈິດສຳນຶກໃຫ້ແຕ່ລະຄົນວ່າ ມັນຕ້ອງມີການຮັກທຳມະຊາດເດີ, ເຈົ້າເຂົ້າໄປເຈົ້າຕ້ອງແບບອະນຸລັກນຳ, ບໍ່ຄວນຖິ້ມຂີ້ເຫຍື້ອຊະຊາຍ, ເອົາເຂົ້າໄປເທົ່າໃດເອົາອອກມາເທົ່ານັ້ນ. ເວລາໄຟໄໝ້ປ່າມັນຈະດັງຕຸ້ມຕ່ຳຕຸ້ມຕ່ຳ ແລ້ວກໍແບບໄໝ້ມາ. ສິ່ງທີ່ແບບສະເທືອນໃຈສຸດ ຮູ້ບໍ່ແມ່ນຫຍັງ? ຂ້ອຍແນມເຫັນລິງໂດດຂະໂຍມຂະເຍີມຂ້າມໄປຂ້າມມາ ແລ້ວກໍໂດດຫາຍເຂົ້າໄປໃນກອງເພີງ ແລ້ວແບບ ໄຟກຳລັງໄໝ້ຢູ່ ແລ້ວຄົນຢືນເບິ່ງ ແລ້ວຄິດເບິ່ງວ່າຢູ່ໃນປ່າມັນຕ້ອງມີສັດໜ້ອຍຫຼາຍສ່ຳໃດທີ່ຕ້ອງຕາຍໄປ ຫຼື ສູນເສຍຊີ້ນະ. 100% ເຈົ້າກໍໄດ້ຮັບຜົນກະທົບຢູ່ແລ້ວ ເພາະວ່າ ໂອ້ຍ ຂ້ອຍບໍ່ໄດ້ກ່ຽວກັບປ່າ ຂ້ອຍບໍ່ໄດ້ໄປປ່າ. ແຕ່ວ່າເລື່ອງ atmosphere ເລື່ອງອາກາດ ເຈົ້າກໍຫາຍໃຈຢູ່ໃນອາກາດຕົວນີ້. ທີ່ຈິງການຮັກສາປ່າມັນບໍ່ໄດ້ໝາຍແຕ່ວ່າປູກປ່າຢ່າງດຽວ, ແຕ່ວ່າເຮົາຕ້ອງເລີ່ມຈາກການບໍ່ຕັດໄມ້ທຳລາຍປ່າອັນທີໜຶ່ງເນາະ. ການຮັກສາເລື່ອງຂີ້ເຫຍື້ອ ມັນກໍເປັນສ່ວນໜຶ່ງທີ່ວ່າຈະເຮັດໃຫ້ທຳມະຊາດເຮົານີ້ມັນກັບມາຟື້ນຟູອຸດົມສົມບູນໄດ້. ຖ້າວ່າມັນຫາຍໄປແລ້ວ ເຮົາຈະເຮັດແນວໃດເພື່ອໃຫ້ມັນເພີ່ມຂຶ້ນມາໄດ້? ກໍຄືຈະປ່ຽນເປັນການປູກໄດ້ບໍ່? ສຸດທ້າຍກໍແມ່ນເຮົານີ້ແຫຼະເປັນຄົນເບິ່ງແຍງ, ເອົາຄວາມເປັນປ່າມາຫາເງິນໃຫ້ກັບປະຊາຊົນ. ແຕ່ຖ້າເຮົາໃຫ້ຄວາມຮູ້ວ່າການໃຊ້ປ່າຫາເງິນນະ ມັນມີອີກຫຼາຍວິທີ. ປູກແຂມ, ປູກແຂມກໍຄືສິ່ງທີ່ເຮົາເອົາມາເຮັດຟອຍ, ປູກຫວາຍເພື່ອເອົາມາຂາຍ, ລ້ຽງເຜິ້ງ, ລ້ຽງແບ້, ເຮັດສິ່ງຕ່າງໆທີ່ມັນແຄ່ບໍ່ແມ່ນການເຮັດໄຮ່ຢ່າງດຽວ. ເຮົາຄິດວ່າແນ່ນອນແຫຼະ ມັນເປັນໂຄງການທີ່ປ່ຽນແປງທີ່ດີຢູ່ແລ້ວ. ເຮົາຄິດວ່າມັນຈະເລີ່ມສອນ ຫຼືວ່າເລີ່ມກະຈາຍ ຫຼືວ່າເລີ່ມເຮັດໃຫ້ຄົນນີ້ຮັບຮູ້ກ່ຽວກັບການຮັກສາຕົ້ນໄມ້ໄດ້ຫຼາຍຂຶ້ນ. ຝັນທີ່ຢາກໃຫ້ສິ່ງນີ້ນະມັນເກີດ, ປ່າມັນບໍ່ໄດ້ມີຫຼາຍຂະໜາດນັ້ນເດີ, ດຽວມັນກໍໝົດແລ້ວ. ຊ່ວຍກັນຮັກສານຳກັນ. ໃຜມາແລ່ນ ຜູ້ນັ້ນໄດ້ຕົ້ນໄມ້ອີກເດ້. ອັນນີ້ເປັນເລື່ອງທີ່ດີ. ຮູ້ສຶກວ່າເປັນໂຄງການທີ່ແບບໃໝ່ເດ້, ເພາະວ່າຍັງບໍ່ເຄີຍເຫັນໃຜເຮັດທີ່ແບບມາແລ່ນແລ້ວໄດ້ຕົ້ນໄມ້ກັບບ້ານ. ນອກຈາກການອອກກຳລັງກາຍແລ້ວ ມັນຍັງສາມາດຊ່ວຍໃຫ້ສຽງບາດກ້າວທີ່ເຮົາແລ່ນໄປເທົ່າໃດຫັ້ນນະ, ຖ້າວ່າມັນມີຫຼາຍຄົນເທົ່າໃດ ມັນກໍໜ້າຈະປູກຕົ້ນໄມ້ໄດ້ຫຼາຍຕົ້ນຂຶ້ນສ່ຳນັ້ນ. ແນ່ນອນວ່າເພື່ອພວກເຂົາເຫຼົ່ານັ້ນ, ເພື່ອເຮົາເອງໃນອະນາຄົດນຳອີກ. ທັງມ່ວນ ແລ້ວກະທັງໄດ້ແບບຊ່ວຍປົກປັກຮັກສາປ່າໄມ້, ໄດ້ຕົ້ນໄມ້ກັບໄປປູກນຳ, ເຮັດໃຫ້ແບບປະເທດລາວເຮົາມີຕົ້ນໄມ້ສີຂຽວຂຶ້ນຫຼາຍ. ມາຮ່ວມສ້າງປະຫວັດສາດໃໝ່ນຳກັນ Run for our forest.